ເລື່ອງຜີນ້າບ່າວລົບ. ເລື່ອງນີ້ແມ່ນເລື່ອງນ້າບ່າວຂ້ອຍເອງ. ຖ້າທຸກຄົນພ້ອມແລ້ວກໍມາຟັງກັນເລີຍ. ເຈົ້າເຊື່ອເລື່ອງຕາຍໂຫງແລ້ວຫ້ຽນບໍ່? ເລື່ອງນີ້ຢູ່ແຂວງສະຫວັນນະເຂດ ເມືອງຈຳພອນ ບ້ານດົງຕາແບງ. ນ້າບ່າວລົບເປັນນ້ອງຄົນລະພໍ່ກັບແມ່ຂ້ອຍ, ອາຍຸຫ່າງກັນກັບແມ່ຂ້ອຍ. ນ້າບ່າວລົບນີ້ ຕອນຂ້ອຍຍັງນ້ອຍ ລາວກໍເປັນນ້າບ່າວທີ່ໜ້າຮັກຄົນໜຶ່ງ. ແຕ່ພໍລາວອາຍຸໄດ້ 20 ປີ ລາວກໍໄດ້ເມຍ ແລະ ໄດ້ລູກສອງຄົນ. ຜູ້ຍິງກັບຜູ້ຊາຍ ພໍຢູ່ນຳກັນໄດ້ 10 ປີ ຈູ່ໆ ນ້າບ່າວກໍເກີດອາການຫຶງຫວງເມຍຈົນເກີນໄປ ແລະ ມີອາການຫຼອນວ່າມີຄົນຊິມາຂ້າລາວ. ບາງມື້ລາວກໍຄັ່ງອາລະວາດ ແລະ ຂັງເມຍໄວ້ໃນເຮືອນ ແລະ ມື້ໜຶ່ງລາວໄດ້ຖືມີດແລ່ນໄລ່ຄົນຮອບບ້ານ ຈົນຜູ້ໃຫຍ່ບ້ານຕ້ອງໄດ້ແຈ້ງຈັບລາວ ເພາະຊາວບ້ານຢ້ານລາວ. ພໍຈັບນ້າບ່າວລົບເຂົ້າຄຸກແລ້ວ ຢູ່ໄດ້ບໍ່ຈັກມື້ ເມຍລາວກໍໄດ້ເມືອບ້ານ ແລະ ບໍ່ມາເລີຍ. ຖິ້ມລູກສອງຄົນໃຫ້ແມ່ນ້າບ່າວລົບລ້ຽງ. ພໍນ້າບ່າວຕິດຄຸກໄດ້ 3 ເດືອນ ລາວກໍອອກມາ. ພໍລາວອອກມາຈຶ່ງຮູ້ສາເຫດວ່າເປັນຫຍັງຈຶ່ງເປັນແບບນັ້ນ, ເພາະລາວນັ້ນໄດ້ຫຼິ້ນຢາເສບຕິດນັ້ນເອງ. ອອກຈາກຄຸກໃໝ່ໆ ລາວກະຊຶມໆ ບໍ່ເວົ້ານຳໃຜ. ພໍຢູ່ໄດ້ 2 ເດືອນ ລາວກະພົບຮັກກັບເມຍຄົນໃໝ່ ເປັນແມ່ຮ້າງລູກສີ່ຄົນ ແລະ ກະໄດ້ຢູ່ກິນນຳກັນໂດຍບໍ່ໄດ້ຈັດງານແຕ່ງດອງ. ຢູ່ກັນໄດ້ບໍ່ຮອດທິດ ຜິດກັນຍາມໃດ ຜູ້ເປັນເມຍກະມັກຊິເກັບເສື້ອຜ້າເມືອບ້ານ. ແຕ່ນ້າບ່າວກໍບໍ່ໄດ້ง้ອລາວເລີຍ. ພໍຢູ່ມາອາທິດໜຶ່ງ ເມຍລາວກະກັບມາຫາລາວຄືເກົ່າ, ເປັນແບບນີ້ຕະຫຼອດ ຈົນລາວໄດ້ລູກນຳກັນໜຶ່ງຄົນ. ແຕ່ນ້າບ່າວລາວຄຽດຄິດຫຼາຍ ເພາະເມຍໃໝ່ເປັນແນວນີ້, ຍາມດີກະດີ ຍາມຜິດກັນກະເກັບເສື້ອຜ້າໜີໄປ. ລາວຈຶ່ງເຂົ້າໄປພົວພັນກັບຢາເສບຕິດອີກ ແລະ ເທື່ອນີ້ເປັນເທື່ອທີ່ຮຸນແຮງທີ່ສຸດ. ລາວຫຼອນຢາຈົນໄດ້ເຜົາເຮືອນຕົວເອງຖິ້ມ, ແຕ່ດີທີ່ຊາວບ້ານກະຊ່ອຍກັນດັບໄຟໄວ້ທັນ. ແລ້ວແຕ່ລະມື້ນັ້ນລາວໄດ້ຖືມີດຕະຫວັດໄປມາຕາມອາກາດ ແລະ ເວົ້າຄົນດຽວວ່າ ຜີໆ ມັນຊິມາບີບຄໍກູ ມັນຊິມາຂ້າກູ ຈົນຄົນເປັນເມຍໄດ້ຂໍປະກັບລາວ ແລະ ກັບບ້ານລາວໄປ ເພາະບໍ່ໄດ້ແຕ່ງດອງກັນ, ການຢ່າຮ້າງກັນຈຶ່ງບໍ່ຍາກ. ຕັດມາທີ່ນ້າບ່າວລົບ, ອາການຂອງລາວກະຮຸນແຮງຂຶ້ນ. ລາວມັກຊິແຕ່ງຂັນຫ້າຂຶ້ນໄປວາງໄວ້ຢູ່ຕົ້ນໝາກລຳໄຍເຮືອນຂ້ອຍ. ເຮັດແບບນີ້ທຸກມື້ເລີຍ ແລະ ເວລາລາວນອນກໍມັກຊິເອົາທີ່ນອນຊ້ອນກັນເປັນ 10 ຊັ້ນ ເພາະລາວຢ້ານມີຄົນເອົາມີດມາແທງລາວ. ເວລາລາວນອນ ບາງມື້ລາວກະຂັງລູກສອງຄົນຂອງລາວໄວ້ໃນເຮືອນ, ແຕ່ດີທີ່ລາວບໍ່ໄດ້ເຮັດຫຍັງກັບລູກຂອງລາວ. ພໍຊາວບ້ານຊ່ອຍກັນງັດປະຕູ ແລະ ຊ່ອຍເອົາລູກສອງຄົນລາວອອກມາໄດ້, ນ້າບ່າວກໍໄດ້ພຸ່ງອອກຈາກເຮືອນ ແລ້ວກໍແລ່ນໄປໃສບໍ່ຮູ້. ແຕ່ພໍມາຕອນເຊົ້າກໍເຫັນລາວຢູ່ເທິງເຮືອນແລ້ວ. ແຕ່ໃນມື້ນັ້ນເອງ ລາວໄດ້ລັອກປະຕູເຮືອນຢ່າງແໜ້ນໜາ ແລະ ໝົດມື້ຈົນໃກ້ຄ່ຳ ລາວກະບໍ່ອອກມາ. ສ່ວນແມ່ ແລະ ພໍ່ລູກໆຂອງລາວແມ່ນມານອນເຮືອນຂ້ອຍ, ແຕ່ຄືນນັ້ນກໍບໍ່ມີສຽງຫຍັງຈົນຕອນເຊົ້າມາ. ແມ່ເຖົ້າກໍຂຶ້ນໄປເອີ້ນ ບໍ່ມີສຽງຕອບກັບມາ. ແມ່ເຖົ້າເລີຍລົງມາຈົນເປັນເວລາທ່ຽງໆຂອງມື້ນັ້ນ. ພໍ່ເຖົ້າຈຶ່ງສ່ອງຂຶ້ນໄປ ເພາະເຮືອນໃສ່ແປ້ນໄມ້ໄວ້ຫ່າງກັນ ເພື່ອໄວ້ຖົມນ້ຳໝາກ ຈຶ່ງປູແປ້ນໄວ້ຫ່າງກັນ. ພໍພໍ່ເຖົ້າສ່ອງຂຶ້ນໄປກໍເຫັນຕີນລາວຢືນຂະເຫຍ່ງຕີນຢູ່ ຈຶ່ງເອົາໄມ້ແຫຍ່ເບິ່ງ ແຕ່ລາວກະບໍ່ຕີງ. ຈຶ່ງໄປເອີ້ນໃຫ້ຫຼາຍຄົນມາເບິ່ງ ແລະ ໄດ້ພັງປະຕູເຂົ້າໄປ ກໍເຮັດໃຫ້ທຸກຄົນຕົກໃຈສຸດຂີດ ເພາະພາບທີ່ຢູ່ຂ້າງໜ້າທຸກຄົນນັ້ນ ຄືນ້າບ່າວລົບຜູກຄໍຕາຍຢູ່ເທິງຄືເຮືອນນັ້ນເອງ. ພໍ່ແມ່ທີ່ເຫັນແນວນັ້ນກໍຮ້ອງໄຫ້ໂຮຂຶ້ນມາ ທີ່ລູກໄດ້ຄິດສັ້ນແບບນີ້. ພໍເຮັດພິທີສົບຜ່ານໄປບໍ່ກີ່ມື້ ຄວາມຫ້ຽນຂອງລາວກະເກີດຂຶ້ນ. ຕ້ອງບອກກ່ອນວ່າ ຜີປ່າຊ້າບ້ານຂ້ອຍຢູ່ຕິດທາງໃຫຍ່ເລີຍ ແລະ ມັກມີໄວລຸ້ນມັກຂີ່ຜ່ານໄປຫຼິ້ນສາວ, ມັກຈະເຫັນຜູ້ຊາຍຢືນຂ້າງທາງບໍ່ນຸ່ງເສື້ອ ໃສ່ແຕ່ສົ້ງກິລາສີດຳ. ພໍພວກໄວລຸ້ນກຳລັງຊິຂີ່ລົດກາຍໄປນັ້ນ ຜີນ້າບ່າວລົບກະແລ່ນໄລ່ລົດ ພວກເຂົາກະໄດ້ບິດລົດໜີຕາຍຢ່າງໄວ. ພໍເວລາຜ່ານໄປ ເຮັດແຈກເຂົ້າໃຫ້ລາວແລ້ວ ຕົກດຶກຄືນນັ້ນ ທຸກຄົນກະຂຶ້ນນອນເທິງເຮືອນ. ແຕ່ໃນຂະນະທີ່ລູກໆທັງສອງກຳລັງນອນຢູ່ນັ້ນ ນາງລຸຍຜູ້ເປັນເອື້ອຍກະຮູ້ສຶກວ່າມີຄົນມາດຶງແຂນຍົກຂຶ້ນໄປມາ, ຈຶ່ງມືນຕາຂຶ້ນມາເບິ່ງ ກໍພົບວ່າເປັນພໍ່ໂຕເອງທີ່ຕາຍໄປແລ້ວ ຕອນນີ້ມານັ່ງປາຍຕີນ ແລະ ຍົກຂຶ້ນລົງ. ລາວຈຶ່ງຮ້ອງສຸດຂີດຈົນຄົນໃນເຮືອນຕື່ນ ແລະ ເປີດໄຟ. ຮ່າງນັ້ນກໍໄດ້ຫາຍໄປແລ້ວ. ນາງລຸຍຢ້ານແຮງຈຶ່ງຂໍມານອນເຮືອນຂ້ອຍ ແລະ ທຸກຄົນກະລົງມານອນຂ້າງລ່າງເພາະຢ້ານ, ແຕ່ກະມີສຽງກອກໆແກກໆຢູ່ເທິງເຮືອນ, ແຕ່ກະບໍ່ມີໃຜຂຶ້ນໄປເບິ່ງເພາະຢ້ານ. ກໍຈົບລົງໄປແລ້ວ. ເລື່ອງນີ້ກະຜ່ານມາ 5 ປີແລ້ວ. ເລື່ອງລາວກະງຽບລົງ. ເປັນແນວໃດ ທຸກຄົນຫຼອນຢູ່ບໍ່? ຝາກກົດໄລ ກົດຕິດຕາມແດ່ເດີ. ຂອບໃຈ.